ສະບາຍດີທ່ານຜູ້ຊົມ, ນີ້ຄືລາຍຊື່ເມືອງທີ່ຕ້ອງໄດ້ເຝົ້າລະວັງ ເຊິ່ງສ່ຽງທີ່ຈະຖືກນ້ຳຖ້ວມ, ດິນເຊາະເຈື່ອນ ຈາກພາຍຸຣາກາຊາ ໃນໄລຍະວັນທີ 25 ຫາວັນທີ 27 ກັນຍາທີ່ຈະມາເຖິງນີ້. ເຊິ່ງບັນດາເມືອງ ຫຼືວ່າແຂວງທີ່ມີຄວາມສ່ຽງທີ່ຈະຖືກນ້ຳຖ້ວມ ຫຼືວ່າດິນເຊາະເຈື່ອນນັ້ນ ກໍປະກອບມີດັ່ງນີ້ທ່ານຜູ້ຊົມ. ມີແຂວງໄຊສົມບູນ, ມີເມືອງລ່ອງຊານ, ລ່ອງແຈ້ງ, ເມືອງຮົ່ມ ແລະກະເມືອງໄຊສົມບູນ. ແຂວງວຽງຈັນ ມີເມືອງກາສີ, ເມືອງໝື່ນ, ເມືອງແມດ ແລະກະເມືອງສາລະຄາມ. ແຂວງຄຳມ່ວນ ມີເມືອງມະຫາໄຊ, ເມືອງບົວລະພາ, ຍົມມະລາດ, ເມືອງໄຊບົວທອງ ແລະກະເມືອງຄູນຄຳ. ແຂວງບໍລິຄຳໄຊ ປະກອບມີເມືອງຄຳເກີດ, ເມືອງວຽງທອງ ແລະກໍເມືອງໄຊຈຳພອນ. ສ່ວນແຂວງສະຫວັນນະເຂດນັ້ນກໍປະກອບມີເມືອງນອງ, ເມືອງພີນ, ເມືອງທ່າປາງທອງ, ເມືອງເຊໂປນ ແລະເມືອງວິລະບູລີ. ແຂວງເຊກອງປະກອບມີເມືອງກະລຶມ, ເມືອງລະນາມ, ເມືອງທ່າແຕງ ແລະແຂວງສຸດທ້າຍ ເຊິ່ງສ່ຽງທີ່ຈະຖືກນ້ຳຖ້ວມ ແລະກະດິນເຊາະເຈື່ອນນັ້ນ ກໍແມ່ນແຂວງອັດຕະປື, ເຊິ່ງປະກອບມີເມືອງທີ່ຢູ່ໃນຄວາມສ່ຽງດັ່ງນີ້ທ່ານຜູ້ຊົມ, ເມືອງຊານໄຊ ແລະກໍເມືອງພູວົງ. ເມືອງທີ່ຂ້າພະເຈົ້າໄດ້ເລົ່າມາຂ້າງຕົ້ນນັ້ນ ສ່ຽງທີ່ຈະຖືກດິນເຊາະເຈື່ອນ ແລະກະນ້ຳຖ້ວມແບບກະທັນຫັນທ່ານຜູ້ຊົມ, ເຊິ່ງອາດຈະສ້າງຄວາມເສຍຫາຍໃຫ້ແກ່ຊີວິດ ແລະກໍຊັບສິນຂອງພໍ່ແມ່ປະຊາຊົນທີ່ອາໄສຢູ່ໃນບັນດາແຂວງ ແລະກະເມືອງດັ່ງກ່າວນັ້ນຫຼາຍສົມຄວນ. ເພາະສະນັ້ນ ເພື່ອຫຼີກລ່ຽງຄວາມເສຍຫາຍທີ່ອາດຈະເກີດຂຶ້ນຈາກພາຍຸດັ່ງກ່າວນັ້ນ, ປະຊາຊົນບັນດາເຜົ່າທຸກທ່ານທີ່ອາໄສຢູ່ໃນບັນດາເມືອງທີ່ກ່າວມາຂ້າງຕົ້ນນັ້ນ ຈົ່ງໄດ້ພະຍາຍາມຕິດຕາມຂໍ້ມູນຂ່າວສານ ແລະມ້ຽນມັດເຄື່ອງຂອງ ຫຼືວ່າຍົກຍ້າຍສິ່ງຂອງ ເຊິ່ງອາດຈະເກີດຄວາມສ່ຽງຖືກນ້ຳຖ້ວມ ຫຼືວ່າອາດຈະເກີດຄວາມເສຍຫາຍຈາກດິນເຊາະເຈື່ອນນັ້ນ ໄປໄວ້ໃນທີ່ປອດໄພ ຫຼືວ່າໄວ້ໃນທີ່ສູງ. ທັງນີ້ກໍເພື່ອເປັນການຮັບມື ແລະກໍເພື່ອຫຼຸດຜ່ອນຜົນກະທົບທີ່ອາດຈະເກີດຂຶ້ນຈາກພາຍຸດັ່ງກ່າວນີ້ທ່ານຜູ້ຊົມ. ເຊິ່ງໃນໄລຍະບໍ່ພໍເທົ່າໃດປີຜ່ານມານັ້ນ ພວກເຮົາກໍຈະສັງເກດເຫັນວ່າ ພາຍຸໄດ້ພັດຖະຫຼົ່ມ ຫຼືວ່າພັດເຂົ້າມາໃນປະເທດລາວຂອງພວກເຮົານັ້ນຫຼາຍຂຶ້ນຊັກໄຊ້ ແລະພາຍຸທີ່ພັດເຂົ້າມານັ້ນກໍເລີ່ມທະວີຄວາມຮຸນແຮງຂຶ້ນນັບມື້ທ່ານຜູ້ຊົມ. ທັງນີ້ກໍເກີດຈາກການປ່ຽນແປງຂອງສະພາບດິນຟ້າອາກາດ, ເກີດຈາກການຕັດໄມ້ທຳລາຍປ່າ, ເກີດຈາກການຂຸດຄົ້ນຊັບພະຍາກອນ ຫຼືວ່າການບໍລິໂພກຊັບພະຍາກອນເກີນຄວາມຈຳເປັນ ແລະບໍ່ມີແບບແຜນວິທີການປ້ອງກັນທີ່ຮັດກຸມນັ້ນເອງທ່ານຜູ້ຊົມ. ທັງໝົດນີ້ລ້ວນແລ້ວແຕ່ເກີດຂຶ້ນມາຈາກນ້ຳມືຂອງມະນຸດທັງນັ້ນ. ເພາະສະນັ້ນ ເພື່ອປ້ອງກັນຄວາມເສຍຫາຍ ຫຼືວ່າເພື່ອປ້ອງກັນຜົນກະທົບທີ່ອາດຈະເກີດຂຶ້ນໃນອະນາຄົດນັ້ນ, ທຸກຄົນຄວນຊ່ວຍກັນຫັນມາໃສ່ໃຈກ່ຽວກັບການອະນຸລັກປົກປັກຮັກສາສິ່ງແວດລ້ອມ, ໂດຍສະເພາະພວກເຮົາຄວນຫັນມາໃສ່ໃຈຊ່ວຍກັນເພີ່ມພື້ນທີ່ປົກຄຸມຂອງຜືນປ່າໃຫ້ຫຼາຍຂຶ້ນ. ທັງນີ້ກໍເພື່ອຫຼຸດຜ່ອນຜົນກະທົບ ຫຼືວ່າເພື່ອຊ່ວຍບັນເທົາຄວາມເດືອດຮ້ອນທີ່ເກີດຈາກການປ່ຽນແປງຂອງສະພາບດິນຟ້າອາກາດນັ້ນເອງທ່ານຜູ້ຊົມ. ທີ່ສຳຄັນ ພໍ່ແມ່ປະຊາຊົນທີ່ອາໄສຢູ່ໃນເຂດທີ່ມີຄວາມສ່ຽງດັ່ງທີ່ໄດ້ກ່າວມາຂ້າງຕົ້ນແລ້ວນັ້ນ ຄວນເອົາໃຈໃສ່ຕິດຕາມຂໍ້ມູນຂ່າວສານຈາກທາງການທີ່ໄດ້ອອກຊີ້ແຈງ ຫຼືວ່າໄດ້ອອກແຈ້ງການໃຫ້ພໍ່ແມ່ປະຊາຊົນໄດ້ຮັບຊາບນຳກັນ. ທັງນີ້ກໍເພື່ອໃຫ້ສາມາດຮັບມືກັບເຫດການທີ່ອາດຈະເກີດຂຶ້ນໄດ້ ແລະມີຜົນກະທົບໜ້ອຍທີ່ສຸດນັ້ນເອງທ່ານຜູ້ຊົມ. ສະບາຍດີ.